ທຸລຽນເປັນໝາກໄມ້ຊະນິດໜຶ່ງທີ່ວ່າມີເປືອກເປັນໜາມ ທາງໃນເປັນມອນສີເຫຼືອງໆ ເປັນນວນ ເປັນນວນເນາະ. ລົດຊາດກໍຈະເປັນແບບຫວານຫອມ ໂດຍສະເພາະທຸລຽນໝອນທອງ ລົດຊາດດີກວ່າໝູ່. ເຮົາກໍເຫັນຫຼາຍໆຄົນເນາະ ທີ່ວ່າເຫັນທຸລຽນແຊບແລ້ວ ຄິດວ່າຕ້ອງໄດ້ຊື້ເປັນໜ່ວຍແຫຼະ ໄວ້ກິນບ້ານ. ບາດນີ້ຊື້ມາເປັນໜ່ວຍ ເຮົາກໍຍັງກິນບໍ່ໝົດເນາະ. ເວລາກິນບໍ່ໝົດ ເຮົາຊິເຮັດຈັ່ງໃດ? ເຮົາກໍຕ້ອງແຊ່ຕູ້ເຢັນ. ແລ້ວເຮັດແນວໃດ ເອົາເຂົ້າຕູ້ເຢັນແລ້ວ ເຮັດໃຫ້ທຸລຽນນີ້ບໍ່ສົ່ງກິ່ນໄປແຕະຕ້ອງອາຫານ? ຖ້າວ່າເຮົາຄິດເຖິງເຄື່ອງບໍລິໂພກ ຕ້ອງຮ້ານບ່າວຂຸຍ ຂາຍເຄື່ອງແຫ້ງທີ່ຕະຫຼາດສີໄຄ ມີຂາຍສົ່ງ ແລະ ຂາຍຍ່ອຍ. ສົນໃຈຕິດຕໍ່ໄດ້ທີ່ເບີໂທ 97942694 ຫຼື 77513759. ອັນທຳອິດແມ່ນເກັບໃສ່ຊິບລັອກ ຫຼື ພາຊະນະສູນຍາກາດ. ວິທີນີ້ກໍເຮັດໃຫ້ທຸລຽນບໍ່ສົ່ງກິ່ນອອກໄປລົບກວນໃສ່ອາຫານໂຕອື່ນ. ໂຕທີສອງກໍແມ່ນຫໍ່ໃສ່ກະດາດທິດຊູອະເນກປະສົງ ຫຼືວ່າກະດາດສຳມັນ. ຫຼັງຈາກເຮົາຫໍ່ໃສ່ກະດາດສຳມັນແລ້ວເນາະ ເຮົາກະເອົາໃສ່ກ່ອງ ຫຼື ພາຊະນະທີ່ວ່າແລ້ວອັດຝາໃຫ້ແຈບເນາະ ເພື່ອບໍ່ໃຫ້ກິ່ນນັ້ນໄປລົບກວນໃສ່ອາຫານໂຕອື່ນ. ຖ້າວ່າເຮົາແຊ່ຫຼາຍວັນ ເຮົາກໍຈະຕ້ອງໄດ້ນຳເອົາທິດຊູນີ້ອອກມາປ່ຽນ. ວິທີນີ້ແມ່ນໃຊ້ເພື່ອເຮັດໃຫ້ເນື້ອທຸລຽນມີຄວາມນຸ້ມຫອມ ແລະ ກໍສົດໃໝ່. ແລ້ວເພື່ອນໆເດ ມີວິທີແບບໃດ?